ພໍດີບ່າວແກ້ວຊື້ເຂົ້າໜົມມາໃຫ້ນ້ອງໆເພິ່ນ ບໍ່ມີຫຍັງຫຼາກຫຼາຍດອກ ຢູ່ໃນຖົງເຂົ້າໜົມ ມີແຕ່ວ່າໃຫ້ນ້ອງໆເພິ່ນແກະກິນ. ແລ້ວໃຜຊິຮັບກິນບໍ່ເຂົ້າໜົມນີ້? ຮະ ນ້ຳບ່າວກໍຊິກິນນຳຊະດອກ. ມາແມ່ ມານັ່ງຢູ່. ໃຜກິນກ່ອນກະ ເດ້ ລາວຢູ່ທາງກາງ ເດ້ ລາວຢູ່ທາງກາງ. ບໍ່ ໃຫ້ນ້ອງງາກໍໄດ້ ເພາະວ່າລາວຍັງນ້ອຍ. ໂອ້ຍ ນ້ອງງາ ນ້ອງງາຍັງນ້ອຍເນາະ ໃຫ້ນ້ອງງາກິນກ່ອນ. ອ້າວ ເຈົ້າໄປຊື້ກໍມີເງິນຈ້ະ. ໂອ້ຍ ຝາກແກະ. ອ້າວ ບໍ່ແກ້ວເດີນີ້ ກ້ອງເປັນພະຍານໄດ້. ກ້ອງເປັນພະຍານເນາະ. ຂ້ອຍບອກເຈົ້າໄປຊື້ເດ້ຊະ. ຖົງເທົ່າໃດເຈົ້າຊື້? ຖົງຫ້າ 5000. ມັນຄືມີເງິນຢູ່ໃນນີ້ພຸ້ນເດີ. ອັນນີ້ແມ່ນເງິນອ້າຍສົມສັກເດີ ເພິ່ນຝາກມາ ເພາະວ່າຄ່າຊ່າງຫັ້ນແຫຼະ ຊ່າງຜູ້ເຮັດຫ້ອງນ້ຳໃຫ້ຫັ້ນແຫຼະ ພໍດີ 5 ລ້ານ 5 ລ້ານ ຈຳນວນເງິນ 5 ລ້ານເນາະ. ເພິ່ນເບີກກ່ອນ 100,000 ແມ່ນບໍ່? ແລ້ວກໍເລີຍອ້າຍກໍຫັກອອກ 100,000 ຍັງເຫຼືອຢູ່ 4 ລ້ານກັບ 9 ແສນເນາະ 4 ລ້ານກັບ 9 ແສນ. ເພິ່ນກໍຫາກະໂອນມາໃຫ້ມື້ວານນີ້. ໂດຍ. ພໍດີນ້າບ່າວໄປເອົາມື້ນີ້ ແລ້ວກະມາຈ່າຍຄ່າຊ່າງ. ຫຼາຍໆເດີ ຂໍໃຫ້ອ້າຍສົມສັກຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປໃສມາໃສຂໍໃຫ້ມີແຕ່ຄົນຮັກຄົນແພງ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ສາທຸ. ເອົາ ຄັບ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຜູ້ສຸຜູ້ສຸຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ ສະພານບຸນຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍ ມື້ນີ້ກໍຂຶ້ນມາຫານ້ອງ ນ້ອງງາ ນ້ອງຟ້າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວມີເວລາ ມື້ນີ້ກໍເລີຍຂຶ້ນມາ ແລ້ວກະພໍດີບ່າວແກ້ວຊື້ເຂົ້າໜົມມາໃຫ້ນ້ອງ ມາໃຫ້ນ້ອງໆເພິ່ນ ພີ່ນ້ອງເອີຍເນາະ. ເຂົ້າໜົມຖົງນີ້ ພີ່ນ້ອງເອີຍ ກະບໍ່ແພງເນາະ 5000 ກີບ. ພໍດີບ່າວແກ້ວຊື້ມາໃຫ້ນ້ອງໆເພິ່ນກິນ ພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວກະໃຫ້ພີ່ນ້ອງໆລໍລຸ້ນວ່າເປັນເຂົ້າໜົມ ເຂົ້າໜົມນີ້ມັນມີຫຍັງແດ່ຢູ່ໃນເຂົ້າໜົມ ພີ່ນ້ອງເອີຍເນາະ. ມີແຕ່ວ່າລໍລຸ້ນນຳກັນ ຊິເປັນແນວໃດເນາະ ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນຊິແຕກຕື່ນບໍ່ ຫຼືເປັນແນວໃດກໍຍັງບໍ່ຮູ້ ພີ່ນ້ອງເອີຍເນາະ. ມີແຕ່ວ່າລໍລຸ້ນນຳກັນ ຈະເປັນຫຍັງເນາະ ຢູ່ໃນເນາະ. ໄປ ພີ່ນ້ອງເອີຍ. ນ້ອງໆເພິ່ນກະນັ່ງ ໂອ້ຍ ນັ່ງຄົນລະຄອນໄມ້ຕິນີ້. ໂດຍ ຄືສະບາຍດີແຕ່ໄກແທ້ເອີຍ. ນີ້ນະ ມານັ່ງຄອນໄມ້ນີ້. ນັ່ງຄົນລະຄອນໄມ້. ນັ່ງຄົນດຽວ. ໃຫ້ນັ່ງນຳຕິ? ໄດ້ບໍ່? ໃຫ້ນັ່ງກາງອີກບໍ່? ນັ່ງກາງກໍໄດ້ ເອົາ. ໂທ້ ສະບາຍດີປ້າລຸງອີກເທື່ອໜຶ່ງ. ອັນນີ້ເປັນຊ່ອງໃໝ່ ຊ່ອງບ່າວແກ້ວສະພານບຸນເດີ. ເລີ່ມໃກ້ວ່າຊິຈະຜ່ານແລ້ວ. ຍັງອີກປະມານ ກະຄັນວ່າ FC ຫຼືວ່າພໍ່ແມ່ພີ່ນ້ອງເພິ່ນຈະເມດຕາ ກະຊິຜ່ານໄວ ພີ່ນ້ອງເອີຍເນາະ. ຊ່ອງນີ້ ພີ່ນ້ອງເອີຍ ພໍດີບ່າວແກ້ວຊື້ເຂົ້າໜົມມາໃຫ້ນ້ອງໆເພິ່ນ. ບໍ່ມີຫຍັງຫຼາກຫຼາຍດອກ ຢູ່ໃນຖົງເຂົ້າໜົມ ມີແຕ່ວ່າໃຫ້ນ້ອງໆເພິ່ນແກະກິນ. ແລ້ວໃຜຊິຮັບກິນບໍ່ເຂົ້າໜົມນີ້? ຮະ ກິນບໍ່ເຂົ້າໜົມນີ້? ກິນ ເອົາ ເອົາ ບໍ່ ຜູ້ໃດຊິກິນກ່ອນ? ຮະ ຖົງເຂົ້າໜົມ ໃຫ້ນ້ອງງາ. ໂດຍ. ນ້ອງງາຈ່ອຍເດ້ ເສຍສະຫຼະໃຫ້ນ້ອງງາກ່ອນ. ໃຫ້ນ້ອງງາຈ່ອຍບໍ່? ນ້ອງງາ ໃຫ້ນ້ອງງາ ໂຕ ແມ່ນ ນ້ອງງາໂຕນ້ອຍນະ ໃຫ້ນ້ອງງາກິນກ່ອນ. ບໍ່ ເຈົ້າແກະໃຫ້ລາວກິນເນາະ ຖືກແທ້ເນາະ ແມ່ນບໍ່? ໃຫ້ນ້ອງຟ້າເປັນຜູ້ແກະໃຫ້ນ້ອງງາກິນ ເພາະວ່ານ້ອງງາຈ່ອຍເດ້. ໃຫ້ນ້ອງຟ້າເປັນຜູ້ແກະໃຫ້ເນາະ. ເອົາ ໂອເຄ ເອົາ. ນ້ຳບ່າວກໍຊິກິນນຳດອກ. ມາແມ່ ມານັ່ງຢູ່ນີ້. ເບິ່ງ ເອົານັ່ງນຳພຸ້ນເດີພີ່ນ້ອງເອີຍ. ເບິ່ງ ອຶບ ຄຶບ ທິວ ສະບາຍດີເດີພໍ່ແມ່ພີ່ນ້ອງ. ໂອ້ຍ ແກະເລີຍບໍ່? ກະແລ້ວແຕ່ເຈົ້າຊິແກະໃຫ້ໃຜກິນກ່ອນກະ ເດ້ ລາວຢູ່ທາງກາງ ເດ້ ລາວຢູ່ທາງກາງ. ບໍ່ ໃຫ້ນ້ອງງາກໍໄດ້ ເພາະວ່າລາວຍັງນ້ອຍ. ໂອ້ຍ ນ້ອງງາ ນ້ອງງາຍັງນ້ອຍເນາະ ໃຫ້ນ້ອງງາກິນກ່ອນ. ໂດຍ ແກະໄດ້ຈ້ະ. ແກະໂລດ ໃຫ້ນ້ອງງາກິນກ່ອນ. ອີ່ຫຍັງ? ເຈົ້າກິນກໍໄດ້. ກິນແມ່ບັດນີ້. ກິນໄດ້. ກິນໄດ້. ບໍ່ແມ່ນ. ບໍ່ແມ່ນອີ່ຫຍັງ? ອ້າວ ຄືມີເງິນ? ໃຜໄປຊື້ເຂົ້າໜົມ? ອ້າວ ເຈົ້າໄປຊື້ຄືມີເງິນຊະ? ໂອ້ຍ ຝາແກະ. ອ້າວ ບໍ່ກ່ຽວເດີນີ້ ກ້ອງເປັນພະຍານໄດ້. ກ້ອງເປັນພະຍານເນາະ. ຂ້ອຍບອກເຈົ້າໄປຊື້ເດ້ຊະ. ຖົງເທົ່າໃດເຈົ້າຊື້? ຖົງຫ້າ. 5000. ມັນຄືມີເງິນຢູ່ໃນນີ້ພຸ້ນ. ໂອ້ ເອີຍ ເຮັດ ນ້ອງງາສະໄພແລ້ວເນາະ ນ້ອງງາສະໄພນ້ອງຟ້າແລ້ວບາດນີ້ເນາະ. ກິນ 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 ກິນແລ້ວ. ຈົກໄປເບິ່ງດູ ຈົກເບິ່ງດູ ມີເທົ່າໃດ. ປາດໂທ້ ເຮີ້ຍ ເຈົ້າຄືໂຊກດີແທ້ ໄປຊື້ເຂົ້າໜົມໄດ້ເງິນເປັນຕັບເປັນມັດເລີຍພີ່ນ້ອງເອີຍ. ປາດໂທ້ ເຮີ້ຍ ເງິນໃຜ ເງິນໃຜແທ້? ເງິນໃຜ? ບໍ່ຮູ້ ບໍ່ຮູ້. ເງິນນ້ອງຟ້າ. ບໍ່ ກ້ອງເປັນພະຍານໄດ້. ນ້ອງຟ້າມາເປັນສະໃພ້ອີກແລ້ວບາດນີ້ເນາະ ສະໃພ້ນ້ອງງາເນາະ. ນ້ອງຟ້າໄດ້ເງິນມາແຕ່ໃສນ້ອງຟ້າ? ບໍ່ແມ່ນເງິນເຮົາ ເງິນບ່າວແກ້ວ. ເງິນຂ້ອຍ. ບ່າວແກ້ວ ໂດຍ ບໍ່ໄດ້ ແມ່ນແຫຼະ ຂ້ອຍບໍ່ໄດ້ມີໄດ໋. ເຮົາກໍບໍ່ໄດ້ມີ. ເຮົາກໍບໍ່ມີ. ເຈົ້າເປັນ ເອົ້າ ໄປຊື້ເຂົ້າໜົມ ຊິມີບໍ່ນຳຂ້ອຍ? ແລ້ວເປັນນຳ ເປັນນຳໂຮງງານ. ເປັນນຳໂຮງງານບໍ? ຕອນເຈົ້າໄປຊື້ບໍ່ໄດ້ຈີກຕິ? ສອງ ເອົ້າ ເງິນເຈົ້າ. ດີໆ. ເອົ້າ ເງິນເຈົ້າ. ເງິນຂ້າແລ້ວ. ຢ່າດູ. ເອົ້າ ນ້ອງຟ້າ ນ້ອງຟ້າມາສະໃພ້ກໍເປັນເງິນເຈົ້າ. ເອົາ ຊິເປັນເງິນຂ້ອຍຊະບໍ? ບໍ່ໄດ້ແມ່ນໃດ໋ພີ່ນ້ອງເອີຍ. ຢ່າໄປຖິ້ມບໍ່ໄດ້. ຖິ້ມບໍ່? ຕາ ເວົ້າລະຖິ້ມ. ໂຢ ຄັນຖິ້ມຂ້ອຍເອົາໄວ້ເອງແຫຼະ. ແມ່ນຫຍັງນະ? ຊິເອົາຫຼືບໍ່ເອົາ? ບໍ່ ແມ່ນເຮົາ. ເອົາ ນ້ອງຟ້າ. ນັ້ນ ບໍ່ ໃຜກໍບໍ່ເອົາ. ຈະໄດ້ເຮົາເກັບຜູ້ດຽວ. ນັບເບິ່ງດູ ນັບເບິ່ງດູ ມີເທົ່າໃດນີ້? ໃຫ້ເຈົ້ານັບເບິ່ງດູ. ເອົາກິນຂະໜົມ. ຈັບກ່ອນ. ຈັບກ່ອນ. ທາງນັ້ນກິນເຂົ້າໜົມເດ້ເຈົ້າ. ເຈົ້ານັບໄດ້ຢູ່ອັນນີ້. ແຊບຕິ? ແຊບບໍ່? ໂອ້ ບໍ່ແຊບຈັ່ງໃດ ອັນນີ້ມີຢູ່ ເທົ່າໃດນະ? ແລ້ວແມ່ນເງິນເຮົາເນາະ. 10 ເອົາ ເອົາມາເທື່ອລະອັນ ເທື່ອລະອັນ. ວ່າແຊບກໍແຊບ ແຊບຂະໜົມ ບໍ່ແມ່ນເງິນເຮົາ. ເງິນໃຜຊະ? ກໍເງິນເຈົ້າ. ແຊບຂະໜົມ. ນີ້ກໍ 10 10 ຄົບບໍ່ນີ້? ເຮັດ 10 10 ເນາະ 10 14 ຄືຊິຄົບແລ້ວເນາະ 10 10 ລະ ສາມ ສີ່ ເທົ່າໃດລະ? ສາມແລ້ວ ສາມແລ້ວ. ສາມແລ້ວບໍ່? ເຈົ້ານັບສາມແລ້ວ. ສາມແລ້ວ. ເອົາ ສາມ 10 10 ຄົບບໍ່? ເອົາຕົວນີ້. ໝົດຊະບໍ່ຂະໜົມນີ້? 10 10 ຄົບ 10 ບໍ່? ເກົ້າຕິຕົວນີ້. ເກົ້າ ເກົ້າຫຼື 10 ວະ ບໍ່ລືມ. ເບິ່ງ 10 ຕິ ເຮົານັບ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເກົ້າ ເອົາ ເກົ້າ ເອົາ. ເອົາ ເງິນເຈົ້າ. ບໍ່ ເງິນນ້ອງງາ. ເອົາ ນີ້ ກູຊິສະເຫຼີຍນີ້ ຈັບເບິ່ງດູ. ໃຫ້ສະເຫຼີຍບໍ່? ໂດຍ. ເອົາເບິ່ງ ເຊັນຢູ່ຕິເນາະ. ກິນຫຍັງ? ກິນຂະໜົມ. ກິນຂະໜົມ. ໂອ້ ກິນນີ້ບໍ່ແມ່ນຂະໜົມຕົວເອງເດ້ເພິ່ນວ່າ ນີ້ກິນຜູ້ດຽວ. ໂອ້ຍ ແປກແທ້. ເອົາ ກິນ ກິນ ອ້າຍເວົ້າຫຍອກຊື່ໆ ກິນ ພາກັນກິນ. ກິນກ່ອນຈະມາຊິໝົດເລີຍ. ຢ່າມັນນະ. ເດີ ອ້າຍຊິສະເຫຼີຍເດີ. ໂດຍ. ອັນນີ້ແມ່ນເງິນອ້າຍສົມສັກເດີ ເພິ່ນຝາກມາ ເພາະວ່າຄ່າຊ່າງຫັ້ນແຫຼະ ຊ່າງຜູ້ເຮັດຫ້ອງນ້ຳໃຫ້ຫັ້ນແຫຼະ ພໍດີ 5 ລ້ານ 5 ລ້ານ ຈຳນວນເງິນ 5 ລ້ານເນາະ ເພິ່ນເບີກກ່ອນ 100,000 ແມ່ນບໍ່? ໂດຍ. ແລ້ວກໍເລີຍອ້າຍກໍຫັກອອກ 100,000 ຍັງເຫຼືອຢູ່ 4,900,000 ເນາະ 4,900,000 ເພິ່ນກໍຫາກະໂອນມາໃຫ້ມື້ວານນີ້. ໂດຍ. ພໍດີນ້າບ່າວໄປເອົາມື້ນີ້ ແລ້ວກະມາຈ່າຍຄ່າຊ່າງນັ້ນແຫຼະ ແຕ່ວ່າເພິ່ນກະເຮັດແລ້ວລະຕິ ຫ້ອງນ້ຳຫ້ອງໃນເຮົາ? ແລ້ວແລ້ວ. ແລ້ວເນາະ. ຈົນອາບແລ້ວ. ຈົນອາບແລ້ວເພິ່ນວ່າ ກໍມີແຕ່ວ່າຊຳລະໃຫ້ເພິ່ນເນາະ. ເລື່ອງເງິນນີ້ກະ ຂ້ອຍກະບໍ່ທັນເນາະ ຊ່າງຫຍັງ ກະເລີຍບໍ່ໄດ້ມອບ ພີ່ນ້ອງເອີຍເນາະ ບໍ່ໄດ້ມອບໃຫ້ຊ່າງ ແລ້ວກະມາມອບໃຫ້ນ້ອງໆກ່ອນ ພີ່ນ້ອງເອີຍເນາະ. ກະມີ ຫຼືວ່າຊ່າງມາມື້ແລງ ແລ້ວກະບ່າວແກ້ວຊິມອບໃຫ້ຊ່າງ ແຕ່ວ່າບໍ່ຖ່າຍຄລິບດອກ ມີແຕ່ມອບໃຫ້ເພິ່ນເລີຍເນາະ ເພາະວ່າເຮົາກະ ຊ່າງກໍບໍ່ຢາກອອກກ້ອງແດ່ຫັ້ນນະ ພີ່ນ້ອງເອີຍເນາະ. ກໍເງິນດັ່ງກ່າວນີ້ມີແຕ່ຊິມອບ ຊິບໍ່ຖ່າຍຄລິບຫັ້ນນະ. ບ່າວແກ້ວ. ຮະ? ອີກຈະຊິໝົດລະກໍເຫັນ. ໃຜ? ເຫັນຂີ້ໂງ່. ເອົາ ຊິເປັນຫຍັງ? ອີກຈະຊິໝົດເລີຍເນາະ. ເພຍ ເພຍ ໂພນ ໂພນເດ້ ກໍເປັນເພຍຄັກແຫຼະ. ອັນນີ້ເອົາແຕ່ຕີນ. ເປັນຫຍັງ? ຄັນ. ເອົາ ມີແຕ່ວ່າເຈົ້າສອງຄົນ ຂອບມຸກຂອບຄຸນອ້າຍສົມສັກເພິ່ນເນາະ. ເອົາຕັ້ງໃຈ. ຂອບໃຈເດີອ້າຍສົມຊາຍທີ່ ສົມສັກ ບໍ່ແມ່ນສົມຊາຍ. ສົມສັກທີ່ໂອນເງິນມາໃຫ້ຈ່າຍຄ່າຫ້ອງນ້ຳ. ຂໍໃຫ້ສຸຂະພາບແຂງແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ. ຂໍໄປໃສມາໃສ ຂໍໃຫ້ຄົນຮັກຄົນແພງໄປຕະຫຼອດປອດໄພ. ສາທຸ. ໂດຍ ສາທຸ. ເອົານ້ອງງາບາດນີ້. ເອົາ ນ້ອງຟ້າ ລົງແລ້ວພີ່ນ້ອງເອີຍ. ເອົານ້ອງຟ້າອວຍພອນໃຫ້ອ້າຍເພິ່ນ. ຂອບໃຈອ້າຍສົມສັກຫຼາຍໆເດີ. ຂໍໃຫ້ອ້າຍສົມສັກຢູ່ດີມີແຮງ, ສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ. ໄປໃສມາໃສ ຂໍໃຫ້ມີແຕ່ຄົນຮັກຄົນແພງ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ສາທຸເນາະ. ໄດ້ ອັນເດ ໄດ້ລະເດ້ ການອວຍພອນກໍສ່ຳນັ້ນແຫຼະ. ກະຢູ່ ກະເວລາອວຍພອນເຮົາຕ້ອງຢູ່ນິ່ງໆ ຢູ່ໃນສະມາທິເນາະ. ໂດຍ. ນິ່ງໆເດີ. ເອົາ ບ່າວແກ້ວເອງກະ ກ່ອນອື່ນກະຂໍຂອບມຸກຂອບຄຸນເດີ ອ້າຍສົມສັກທີ່ຝາກເງິນນັ້ນມາໃຫ້ນ້ອງໆ ເປັນສະພານບຸນ ແລ້ວກະຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ. ຂໍໃຫ້ເຈົ້າເຮັດຫຍັງກະໃຫ້ໄດ້ສິ່ງທີ່ຕ້ອງການເລີຍພີ່ນ້ອງ. ສາທຸ. ເພາະວ່າທີ່ວ່າຫ້ອງນ້ຳນີ້ກະ ທີ່ຍິນຢູ່ເຈົ້າເວົ້າຫັ້ນນະ ວ່າສຳເລັດກໍຖືວ່າຄືຊິງາມເນາະ. ງາມ ໂຄດ ເຈົ້າກໍງາມ ໂຄດງາມບໍ່? ງາມ ໂຄດງາມ. ກະເຫັນຊົງກໍຄືຊິງາມເນາະ ພີ່ນ້ອງເອີຍເນາະ. ກະບ່າວແກ້ວຍັງບໍ່ທັນຖ່າຍ. ອັນນີ້ເປັນຊ່ອງໃໝ່ເດີພີ່ນ້ອງເດີ ເພາະວ່າບ່າວແກ້ວເອົາເງິນມາສັບໄຟນ້ອງໆ ຄ່າຊ່າງເຮັດຫ້ອງນ້ຳຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຖ່າຍຕົວຈິງກໍຊິລົງເປັນຊ່ອງໃຫຍ່ໃຫ້ພີ່ນ້ອງເນາະ ໃຫ້ພີ່ນ້ອງໆເບິ່ງ. ແລ້ວກະຊ່ອງນີ້ກະບ່າວແກ້ວກໍຊິໄດ້ແຊຄືເກົ່າຫັ້ນລະ ແຊໃສ່ຊ່ອງໃຫຍ່ພີ່ນ້ອງເອີຍເນາະ. ຊ່ອງໃຫຍ່ເປັນຊ່ອງຫຼັກຂອງບ່າວແກ້ວຫັ້ນແຫຼະພີ່ນ້ອງເອີຍ. ແຕ່ວ່ານ້ອງໆເພິ່ນກະຖືວ່າດີໃຈ ກະທາງຊ່າງເພິ່ນກະມາຖາມຕິ. ໂດຍ. ຖາມກະເຮັດຈັ່ງໃດເນາະ ຕ້ອງເຂົ້າໃຈເນາະ ເຮົາເຮັດໂຕນີ້ບໍ່ແມ່ນວ່າເປັນເງິນຂອງເຮົາເອງຢູ່ໃນນີ້ເນາະ. ໂດຍ. ຫຼັງຈາກເຮັດແລ້ວປຶບ ເຮົາຈຶ່ງຄ່ອຍຄຸຍເນາະ. ຄອຍຄຸຍນຳຜູ້ຊ່ອຍເຫຼືອເຮົາ ໂດຍ ເນາະ ແມ່ນບໍ່? ແລ້ວກະເປັນ ຄືນ້າບ່າວນີ້ເປັນສະພານບຸນໃຫ້ເຈົ້າຕໍ່ຫັ້ນນະ ແຕ່ວ່າລາວເປັນຜູ້ຊ່ອຍໂອນມາ ແລ້ວກະລາວກະຫາກະໂອນມາມື້ວານນີ້ ແລ້ວກະເລື່ອງເຮັດນີ້ກະບໍ່ແມ່ນວ່າຊິຮ້ອນເລີຍ ຢາກໄດ້ເງິນ ແບບເວົ້າໄປທົ່ວທີບກໍບໍ່ແມ່ນແນວເນາະ. ໂດຍ. ເຄີຍໄດ້ຍິນວ່າເຈົ້າວ່າເພິ່ນມາເວົ້າແບບໃດເກາະ? ນາເວົ້າດູ. ເວົ້າກະນັ້ນ ເຮັດຫ້ອງນ້ຳກໍບໍ່ໄດ້ເງິນວ່າຊັ້ນ. ກະບໍ່ໄດ້ຊິເຮັດຊື່ໆ. ແຕ່ ແລ້ວກະຈັກອີ່ຫຍັງແຫຼະ ອີ່ແມ່ເວົ້າໃຫ້ຟັງ ຈຳໄດ້ສ່ຳນີ້. ເພິ່ນນະບໍ່ເຂົ້າໃຈເນາະ ແຕ່ວ່າເມຍລາວກໍບໍ່ໄດ້ມາເຮັດແມ່ນບໍ່? ໂດຍ. ກໍມີແຕ່ລາວ ກໍມາມື້ນັ້ນກໍເຮົາກໍຖືວ່າເວົ້າໃຫ້ຟັງຄືກັນ. ໃນເມື່ອເຮັດແລ້ວ ສຳເລັດແລ້ວປຶບເນາະ ເຮົາກໍຈຶ່ງຄ່ອຍຄຸຍກັບຜູ້ຊ່ອຍ ແລ້ວກໍເຮົາແມ່ນເປັນມາສະພານບຸນໃຫ້ ແມ່ນບໍ່? ໂດຍ. ນະ ແຕ່ວ່າກະຢ່າລະ ຄັນເມື່ອຈັ່ງຊີ້ກະມີມື້ໜ້າມື້ໃນກະຊິບໍ່ເອົາຜູ້ເກົ່າ. ໂດຍ. ຊິບໍ່ເອົາຊ່າງ ຂ້ອຍເວົ້າຄວາມຈິງເດ້ ຂ້ອຍຄົນເວົ້າປົງເລີຍເດ້ ຄືວ່າບໍ່ເອົາ ເອົາຄົນໃໝ່. ຕອນນັ້ນກະເວົ້າແລ້ວ ຄັນບໍ່ພໍໃຈກະມີແຕ່ວ່າເຮົາຊິເອົາຄົນເຮົາເອງມາເຮັດເນາະ ເພາະວ່າ ໂດຍ ຂ້ອຍເຄີຍເອົາຄົນທີ່ຂ້ອຍເຄີຍມາ ເອົາເພິ່ນມາເຮັດເຮືອນເຮັດຊານນັ້ນແຫຼະ ແຮ່ງໃຫຍ່ກວ່ານີ້ແຫຼະ. ໃນເມື່ອຈັ່ງຊັ້ນກະບໍ່ເປັນຫຍັງເນາະ ມີແຕ່ເຮົາທຳໃຈ ມີຫຍັງກະ ເພິ່ນເວົ້າແຮງເວົ້າອີ່ຫຍັງກະແລ້ວແຕ່ ກະມີແຕ່ເຮົາທຳໃຈເນາະ. ໂດຍ. ເລື່ອງຫ້ອງນອກຫ້ອງນ້ຳກະມີແຕ່ເຈົ້າຮັກສາທີ່ວ່າ ຍ້ອນຫຍັງ ຮັກສາທີ່ວ່າທຳຄວາມສະອາດຫັ້ນແຫຼະ ບອກນ້ອງ ບອກປ້າ ບອກລຸງຫັ້ນແຫຼະ ເຮັດຈັ່ງໃດວ່າຊິທຳຄວາມສະອາດກະແນະນຳເພິ່ນ. ໂດຍ. ແຕ່ວ່າໄມ້ທີ່ອັນນ່າ ຖູຫ້ອງນອກຫ້ອງນ້ຳຍັງບໍ່ມີຕິ? ບໍ່ມີກະ ຄັນວ່າເງິນທີ່ເຫຼືອຈາກຊື້ໂຊລາເຊວ ແລ້ວກໍຄ່ອຍຊິຊື້ເປັນອັນນັ້ນເດີ ເປັນໄມ້ພອຍຫຍັງນະ ກວາດຫ້ອງນ້ຳ. ໂດຍ. ຖ້າວ່າມັນເຫຼືອ ຄັນບໍ່ເຫຼືອກະ ນ້າບ່າວກໍຊິຈົກເງິນຂ້ອຍຊື້ກໍໄດ້ ກໍຄືຊິບໍ່ແພງດອກ ປະມານແສນນີ້ແຫຼະ. ອັນນັ້ນບໍ່ແພງ ບໍ່ແພງ ແສນ ບໍ່ແພງແຫຼະ ແສນໜຶ່ງ ກໍແພງເດ້ ເນາະ. ໂອ້ ກໍແພງຢູ່ ກໍບໍ່ແພງປານໃດ ບໍ່ແມ່ນແສນບາດເນາະ ແສນກີບ ຄັນແສນບາດລະແມ່ນ ແມ່ນຫວາ? ໂດຍ ແສນກີບ ແສນກີບກໍແພງຄືກັນ ກະທຳມະດາ ແສນບາດ ແສນກີບ ບໍ່ແມ່ນແສນບາດ ຄັນແສນບາດລະ ໂຢ ເນັ່ງບໍ່ໄດ້ເດ້. ມີຫຍັງກະເງິນທີ່ດັ່ງກ່າວນີ້ ເຈົ້າເອົາມ້ຽນເລີຍກໍໄດ້ ຫຼືວ່າຊິໃຫ້ນ້າບ່າວເອົາໄວ້ບໍ່? ໃຫ້ລາວເອົາໄວ້ ເຈົ້າເອົາໄວ້ກໍໄດ້ ບໍ່ລອດ ກໍໄດ້ ເຈົ້າເອົາໄວ້ ບໍ່ ຖືເອົາກໍໄດ້ ຈັກໜ້ອຍເພິ່ນກໍມາ ແລ້ວກໍເອີ້ນເພິ່ນມາເອົາ 5 ໂມງ 6 ໂມງຈຸລາວມາ. ກະຈ່າຍເພິ່ນຕາມເວົ້າຫັ້ນແຫຼະ. ໂດຍ. ເຮົາກໍບໍ່ໄດ້ ນ້າບ່າວກໍບໍ່ໄດ້ມີວ່າຈັກກີບ ບໍ່ໄດ້ມີເລີຍ ມີແຕ່ວ່າສະພານບຸນທີ່ເຈົ້າໂດຍຕົງເລີຍໃດ໋ ຖືວ່າ ຄືວ່ານ້າບ່າວກໍມາເບິ່ງ ມາເບິ່ງທີ່ເຈົ້າ ກໍຖືວ່າທຸກອີ່ຫຼີຫັ້ນນະ ແຕ່ວ່າຜູ້ຊ່ອຍກໍບໍ່ມີຄືກັນ ແຕ່ວ່າລາວມີກຳລັງໃຈຊ່ອຍ. ໂດຍ. ແຕ່ວ່າ ແຕ່ເພິ່ນກະເຄີຍ ແຕ່ວ່າຂະໜົມ ເດີເບິດແລ້ວຫວາ? ໂດຍ. ແຕ່ວ່າລາວກະໃຫ້ຢູ່ ຄ່ານ້ຳມູກນ້ຳມັນກະເທື່ອລະແສນຫັ້ນແຫຼະ ໄປເຕີມນ້ຳມັນລົດ ກະບໍ່ຕິເພິ່ນດອກ ເພາະວ່າຍ້ອນຫຍັງ ລາວໃຫ້ຂ້ອຍເປັນສະພານບຸນ ເພາະວ່າເຮົາເປັນບ້ານດຽວ ເພາະບໍ່ໄດ້ແລ່ນນີ້ແລ່ນນັ້ນຫັ້ນນະ ແຕ່ວ່າເຮົາກໍໄກຢູ່ ມາພຸ້ນດົງເຫັນ ເພາະວ່າຂ້ອຍກໍເຮັດວຽກຢູ່ດົງເຫັນແດ່ຫັ້ນນະ. ໂດຍ. ໂອ້ຍ ຍ່າເອີຍ ໝົດເລີຍກະຖິ້ມ. ວ້າວ ຜູ້ ເກັ່ງ ປານນັ້ນວ່າບໍ່ແມ່ນເຂົ້າໜົມໂຕເອງ ພີ່ນ້ອງເອີຍ. ເອົາເງິນໝົດລະ ເອົາກິນ ທັງເຜົາທັງກິນເນາະ ທັງຟັງທັງກິນ ທັງຟັງທັງກິນເນາະ. ທັງສິ້ນໃນເລົາ. ທາງນີ້ລະມືສັ່ນເບິ່ງດຽວຢູ່. ມືສັ່ນບໍ່? ຈົນມືສັ່ນພີ່ນ້ອງເອີຍ. ແນວໃດ ບໍ່ໄດ້ໄປຂຸດກະປອກກະປູບໍ່ດຽວນີ້ນະ? ຂຸດຈິລໍເຮົາໄປນຳ. ຂຸດຈິລໍໄດ້ຫຼາຍ. ຈິລໍກໍໄດ້ຫຼາຍ ມີຄົນດ່າພ້ອມ. ໃຜດ່າ? ອີແມ່ຈົ່ມ. ຈົ່ມອີຫຍັງ? ຈົ່ມວ່າເນາະ ເຮົາຂຸດຈິລໍມາເມື່ອຍເນາະ ຄາວໜຶ່ງ. ລາວວ່າ ສີມາເນາະ ມີໃສວັນນີ້ບໍ່ມີວຽກມີການ. ເອົາ ຕາມພາສາຜູ້ໃຫຍ່. ເອົ້າ. ເຮົານອນແປັບດຽວນີ້. ເຈົ້າຄືບໍ່ຊວນ ເຈົ້າຄືບໍ່ເວົ້າວ່າ ເປັນຫຍັງຄືຈົ່ມ? ຄັນຊັ້ນລະ ພາດຳນາຊະໄປ. ດຳນາຊະ ບໍ່ມີນ້ຳ. ບໍ່ມີນ້ຳກໍດຳຝົງ. ດຳ ສັກເອົາ ສັກລຸງ. ສັກລຸງ. ຍອມ. ໄຫ້ເລີຍກໍຄືປີ ທັງດຳທັງໄຫ້. ໂອ້ຍ ເຊັດນ້ຳຕາ ທັງດຳທັງໄຫ້ ກຶກໆ ກໍເຈັບ. ແມ່ນບໍ່? ເຈັບເລັບ. ບໍ່ແມ່ນດີໃຈບໍ່? ບໍ່ ເຈັບເລັບນັ້ນຕິ. ຄັນຍາມດຳນານີ້ເລັບເປັນຈະກຸດໂລດແຫຼະ ຈ້ຳພີ້ແຫຼະນີ້. ອີ່ຫຼີ. ຈ້ຳນີ້ເດ້. ຈ້ຳແທ້ ເລັບຕີນຈົນຂາວ ເບິ່ງ ດຳແລ້ວນີ້ເປັນຮອຍ. ເປັນຮອຍ. ຖືວ່າໂຊກດີເນາະ ນັ່ງໂຄນໄມ້ໄດ້ເງິນພ້ອມ. ຂະໜົມຖົງນ້ອຍ ແຕ່ ເຮົາຄັນ ເງິນເປັນມັດ. ເງິນເປັນມັດ. ເຮົາບໍ່ໄດ້ເປັນຫຍັງ ເຮົາໂຊກດີ ເຮົາຄັນ. ມັນກັດເຮົາ. ເບິ່ງກ່ອນນະ ເປັນມັດຕິ? ໂດຍ. ນັ່ງຮຸບເຂົ້າກັນບາດນີ້. ໂອເຄ. ສຽງຫູຄືບໍ່? ຖ່າຍຮູບບໍ່? ເວົ້າໄປກ່ອນແລ້ວ. ຈັກໜ້ອຍຈັ່ງຊິຖ່າຍ ເຜົາໄປໃສ່ຖ່າຍ ຢ້ານແຕ່ບໍ່ໄດ້ຖ່າຍບໍ່? ພີ່ນ້ອງເອີຍ. ເຢມເບິ່ງໃຜ? ເອົາ ລາວພາເຢມເນາະ ກໍເຢມເບິ່ງແລ້ວ. ເຢມກໍໄດ້ ຊິເປັນຫຍັງ? ບໍ່ແກ້ວ ເຈົ້າເປີດບໍ່? ເປີດ. ຄືວ່າເປັນສີຂຽວ? ເອົາ ກໍສີຂຽວເປີດ. ເປັນສີເຫຼືອງຄືວ່າ ເປັນສີເຫຼືອງເດ້. ບໍ່ ຂ້າງນີ້ສີຂຽວ ຂ້າງລຸ່ມ. ອໍ. ເຫັນບໍ່ນີ້? ສີເຫຼືອງ ສີຂຽວ ອັນນີ້ຂຽວ ຂຽວເບິດ. ເອົາ ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວຂໍອຳລາກ່ອນເດີ ພີ່ນ້ອງເອີຍເນາະ ຊິໄດ້ປິດຄລິບ ຈົບຄລິບສາກ່ອນ. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນເດີ. ໂດຍ. ສະບາຍດີ. ໂດຍ ສະບາຍດີ. ໂອ້ຍ ໄດ້ເງິນແລ້ວ.